ສະບາຍດີ ສະຫວັດດີເນາະທຸກໆຄົນ. ຕອນນີ້ກະຊ່ວງແລງໆຄືເກົ່າເນາະ ບ່າວສອນກໍຊິມາໃສ່ດັກກຸ້ງຢູ່ນາຄືເກົ່າເນາະ. ເພາະຫຍ້າກໍຫຼາຍເນາະທຸກຄົນ. ນີ້ກໍຊິເປັນໜອງນາບ່າວສອນເນາະ. ບ່າວສອນກໍຊິໃສ່ເບິ່ງຈັກລາງຈັກໃດເນາະ ວ່າມື້ອື່ນມັນຊິມີຢູ່ບໍ່ເນາະ. ແຕ່ຊ່ວງບ່າວສອນມາຕອນນັ້ນກໍເຫັນປາຫຼາຍຢູ່ເນາະ. ໂອ້ຍ ມີແຕ່ໜາມເນາະທຸກຄົນເນາະ ມີແຕ່ຫຍ້າເຕັມເລີຍນະ ໜອງກໍໄດ້. ເພາະວ່າເປັນ ບໍ່ແມ່ນໜອງນະ ຊິເປັນແບບຝາຍເນາະທຸກຄົນ. ທາງເທິງກໍຊິດຳນາທີ່ບ່າວສອນນັ້ນ ຫວ່ານເຂົ້າໃສ່ເນາະ. ແລ້ວຊິໃຫ້ຫຼານຈັບກ້ອງເນາະທຸກຄົນ. ນີ້ເນາະທຸກຄົນ ຕອນນີ້ເຮົາກໍມາຕຽມອັນນີ້ກ່ອນເນາະ ຕຽມເຫຍື່ອ. ໂຕນີ້ກໍຊິເອົາໂຕໃໝ່ແລ້ວເນາະ ລອງແບບນັ້ນເລີຍເນາະທຸກຄົນ. ໂຕນີ້ກໍຊິເອົາໄວ້ກ່ອນ ຕຽມເຫຍື່ອຕຽມຫຍັງກ່ອນເນາະ ເພາະວ່າຕອນນີ້ກໍໃກ້ຊິຄ່ຳແລ້ວ. ບ່າວສອນກໍລືມເອົາປະສົມກັນມາເລີຍເນາະ ເລີຍມາປະສົມຢູ່ນານີ້ແຫຼະເນາະ. ປະສົມແບບສົດໆເລີຍນະທຸກຄົນ. ມື້ນີ້ກໍຊິໃສ່ຫຼາຍແດ່ຈັກໜ້ອຍເນາະ. ປົກກະຕິແລ້ວບ່າວສອນຊິໃສ່ໜ້ອຍເນາະທຸກຄົນ. ມີອາຫານປານຳເນາະທຸກຄົນ. ວ້າວ ບ່າວສອນກໍຊິໃສ່ເບິດແລ້ວເນາະ. ມື້ນີ້ກໍຊິມີສີ່ຢ່າງເນາະ. ຊິໃສ່ຫຼາຍແດ່ຈັກໜ້ອຍເນາະມື້ນີ້ ເພາະວ່າດາງເຮົາກໍຄ່ອນຂ້າງຊິແບບວ່າຊິຫຼາຍແດ່ຈັກໜ້ອຍເນາະ. ມື້ນີ້ກໍຊິ 11 ດາງເນາະ ມື້ນີ້ເນາະ 11 ດາງເນາະທຸກຄົນ. ຢ້ານບໍ່ພໍເນາະ ບ່າວສອນກໍຊິໃສ່ຫຼາຍແດ່ຈັກໜ້ອຍ. ໂອ້ຍ ເນາະທຸກຄົນ ນີ້ກໍຊິເປັນຂອງແທ້ເນາະ ກະປິ ກໍຊິໃສ່ນ້ຳກ່ອນເນາະ ນີ້ເນາະ ເກືອບໄດ້ປະມານນັ້ນກໍແຫຼະ. ບ່າວສອນກໍລືມຄົນເຂົ້າກັນກ່ອນເນາະ ຈັ່ງເອົາມາ. ນ້ຳຫຼາຍໂພດໄປຈັກເນາະທຸກຄົນ. ມີແຕ່ເອົາໃສ່ເນາະ. ບໍ່ໜ້າຈະຫຼາຍເນາະ. ໂອ້ ນົກກົດເນາະທຸກຄົນ. ຖົງໜ້າຈະບາງໂພດເນາະ. ນີ້ກໍຊິເປັນຮຳອ່ອນເນາະທຸກຄົນ ປະສົມກັບຫົວອາຫານນັ້ນແຫຼະເນາະ. ສູດແບບວ່າທົດລອງເນາະທຸກຄົນ. ມື້ນີ້ກໍຊິເນັ້ນໆຈັກໜ້ອຍເນາະ. ບໍ່ຮູ້ວ່າຄົນອື່ນຊິໃສ່ສູດແບບໃດເນາະ ແຕ່ໂຕນີ້ເປັນສູດຂອງບ່າວສອນເນາະທຸກຄົນ. ບ່າວສອນລອງໃສ່ລົງເລິກມື້ນັ້ນເນາະ ໄດ້ປານຳເນາະທຸກຄົນ ໃສ່ຢູ່ບ່ອນເລິກໆເນາະ. ຖ້າຕື້ນແລ້ວຊິໄດ້ແຕ່ກຸ້ງເນາະທຸກຄົນ ໄດ້ກຸ້ງກັບປານ້ອຍເນາະ. ແຕ່ວ່າຖ້າໃສ່ເລິກນີ້ຊິໄດ້ປາພ້ອມເນາະ. ໂອ້ໂຫ ກິ່ນໂຄດອັນນັ້ນເລີຍເນາະທຸກຄົນ ສຸດຍອດ ກິ່ນເຕະດັງເລີຍເນາະ. ຕອນນີ້ກະເສັດເປັນທີ່ຮຽບຮ້ອຍເນາະ. ເຄແລ້ວເນາະ ເອົາໂຕເກົ່ານີ້ແຫຼະ. ເກາະຫຍັງ ໂອ້ຍ ເກາະອັນນີ້ເນາະທຸກຄົນ. ວ້າວ ຕຶກ ບໍ່ຮູ້ວ່າຊິເປັນຈັ່ງໃດເນາະ. ນີ້ກະນ້ອງນີ້ບໍ່ທັນໃສ່ຈັກເທື່ອນະທຸກຄົນ ຄັ້ງແລກເນາະ. ມາເບິ່ງນຳກັນໂລດວ່າ ມື້ອື່ນເຊົ້າຊິໃຫ້ເບິ່ງນຳວ່າຊິເປັນຈັ່ງໃດ ເພາະວ່າມື້ອື່ນກະຊິເປັນວັນທິດເນາະທຸກຄົນ ເປັນວັນທິດມື້ອື່ນນີ້ ກະຊິ ບ່າວສອນກະໄດ້ຢຸດວຽກເນາະ. ໃສ່ຫຼາຍແດ່ຈັກໜ້ອຍນະທຸກຄົນ. ວ້າວ ນ້ຳຍ້ອຍເນາະ ນ້ຳໜ້າຈະຫຼາຍໂພດ. ເນາະທຸກຄົນ. ບ່າວສອນກະຊິມັດໃສ່ປະມານນີ້ແຫຼະເນາະ. ຫາກິນແບບທຳມະຊາດເນາະທຸກຄົນ ຢູ່ທົ່ງໄຮ່ທົ່ງນາຄືເກົ່ານະມື້ນີ້. ໄປ ໄປ ບ່າວສອນຊິໃສ່ກາງນີ້ເນາະ. ອັນນີ້ໜ້າຈະໄດ້ນະ. ລອງວ່າມື້ເຊົ້າກະປູເຕັມພຸ້ນ. ກະປູຊິເຕັມບໍ່ມື້ເຊົ້ານີ້ເນາະ. ໄປ ບາດນີ້ໄປບ່ອນໃໝ່ ໃສ່ຕົວ. ສະບາຍດີຍາມເຊົ້າເນາະທຸກຄົນ. ຫາກິ້ງ ມີແມງຄັບ. ຕົ້ນນີ້ຈັກວ່າມີແມງຄັບ. ບ່າວສອນຊິພາມາຢາມເນາະທຸກຄົນ ວ່າຊິມີຫຼືບໍ່ເນາະ. ແຕ່ວ່ານີ້ເນາະ ແນມດູກິ້ງ ມີແມງຄັບເດ້ນີ້. ບ່າວສອນກະໄດ້ໃສ່ໄວ້ສອງຫຼັງເນາະ. ໂອ້ ກະປູ ຮັບຮອງວ່າເນາະທຸກຄົນ ເນັ້ນໆເລີຍເນາະທຸກຄົນເນາະ ມີແຕ່ກະປູ. ໃສ່ກະປູໂດຍສະເພາະເລີຍນີ້. ເອົາ ເນາະທຸກຄົນ ກະປູເນາະ. ໂອ້ ນ້ຳຫ້ວຍກະຫຼາຍຢູ່ເນາະທຸກຄົນ. ຕອນນີ້ບ່າວສອນກະຊິຂຶ້ນຖຽງເນາະ ບາດນີ້ ຂຶ້ນໄປເອົາຢູ່ຖຽງພຸ້ນແຫຼະເນາະ. ເນາະທຸກຄົນ ເຮົາກະຊິມາເອົາໃນຫວ່າງນີ້ເລີຍເນາະ ຫວ່າງເດີ່ນນາບ່າວສອນນີ້ເນາະ ຊິບໍ່ຂຶ້ນຖຽງເອົາ. ແລ້ວກະແຖວນີ້ມັນຊິມີນ້ຳມີຫຍັງເນາະ ລ້າງແລ້ວກະຂຶ້ນເລີຍເນາະ. ອໍ ນ້ຳຂາດ ມື້ນີ້ໝານແຕ່ກະປູເນາະທຸກຄົນ ນີ້ກະປູ ມີປາເລັກນ້ອຍ. ມີກຸ້ງຢູ່ຕົວໜຶ່ງ. ໂອເຄ ທຸກຄົນ ກະປູນີ້ໝານໆເນາະ. ຂາດແລ້ວເນາະທຸກຄົນ. ເບິ່ງນຳກັນເນາະ ກະປູຊິໄດ້ຫຼາຍສ່ຳໃດມື້ນີ້. ກຸ້ງກໍໄດ້ຢູ່ເນາະ ແຕ່ກໍບໍ່ຫຼາຍປານໃດ. ເປັນນຳບ່າວສອນປ່ຽນອັນນະບໍ່ເນາະທຸກຄົນ ປ່ຽນເອົາຫົວອາຫານອັນນັ້ນໃສ່ເນາະ ບໍ່ເຄີຍລອງກໍເລີຍມາລອງໃສ່. ອໍ ກຸ້ງ ຍັງອີກສາມຫຼັງເລີຍນະທຸກຄົນ. ມີແຕ່ເທົາເນາະທຸກຄົນ ເທົານ້ຳເນາະ. ນ້ອຍເລີຍເນາະທຸກຄົນ. ເທົາເນາະທຸກຄົນ. ຖ່າຍນຳບາດນີ້. ຕົວນີ້ຫົວອາຫານກໍຍັງຢູ່ເນາະ. ບ່າວສອນຄິດວ່າຫົວອາຫານຕົວນີ້ມັນຊິແບບວ່າ ບ່າວສອນຊື້ອັນຫົວອາຫານນຳມາລອງຕົວໃໝ່ ຫຼືມັນບໍ່ຢາກປານໃດເນາະທຸກຄົນ. ເອົາຫົວອາຫານປານະ ປາປະດັບເນາະທຸກຄົນ ເນາະ ທີ່ເຂົາລ້ຽງໄວ້ ເບິ່ງໄວ້ຫຍັງແມ່ນເນາະ. ມື້ນີ້ກໍ 11 ຫຼັງພຸ້ນເນາະທຸກຄົນ ມາບັດນີ້ມາເບິ່ງນຳກັນ ໄດ້ ໄດ້ປະມານນີ້ເນາະທຸກຄົນ ກໍບໍ່ຫຼາຍປານໃດເນາະ ກຸ້ງກໍພໍໄດ້ຢູ່ເນາະ ສ່ວນຫຼາຍກໍກະປູເນາະ ມື້ນີ້ເນາະ ເນັ້ນກະປູເນາະທຸກຄົນ ກະປູຫຼາຍເນາະ ກະປູກໍໄດ້ຢູ່ເນາະ ກຸ້ງໃໝ່ໆ ສົດໆ ເນາະທຸກຄົນ. ນີ້ເນາະທຸກຄົນ ມອດນີ້ບ່າວສອນກະຊິບໍ່ໄດ້ໄປເບິ່ງອັນນັ້ນອີກເນາະ ເພາະວ່າຊິໃຫ້ເບິ່ງພຽງໂຕນີ້ເນາະ ຖ້າຫາກວ່າບ່າວສອນເຮັດຜິດພາດປະການໃດກະຂໍໂທດຂໍອະໄພເນາະ ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວສອນມີກຳລັງໃຈເຮັດຄລິບໃໝ່ໆ ໃຫ້ເບິ່ງເນາະ ວັນນີ້ບ່າວສອນກະຊິຂໍຈົບຄລິບພຽງເທົ່ານີ້ເນາະ ໄປພໍ້ກັນໃນຄລິບໜ້າເນາະ ສະບາຍດີ.